ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ເຄີຍມີຄວາມເຫັນຕໍ່ບົດລາຍງານກ່ຽວກັບການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳອະມະຕະ ທີ່ສະເໜີໂດຍທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ. ກ່ອນອື່ນໝົດ ຂໍສະແດງຄວາມຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມສູງໃນການຄົ້ນຄວ້ານະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນນິຄົມອຸດສາຫະກຳອະມະຕະ ເພື່ອດຶງດູດການລົງທຶນຈາກຕ່າງປະເທດເຂົ້າມາພັດທະນາໃນຂະແໜງການອຸດສາຫະກຳ ໃຫ້ຂະຫຍາຍຕົວເພີ່ມຂຶ້ນ, ປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກໍຄືການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງໄປຕາມທິດສ້າງເສດຖະກິດເອກະລາດເຈົ້າຕົນເອງ, ທັງເປັນກາລະໂອກາດສ້າງພື້ນຖານໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝໃນໄລຍະໃໝ່. ໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດກໍໄດ້ມີການຄົ້ນຄວ້າການສະເໜີຂອງລັດຖະບານ ກ່ຽວກັບບັນຫາດັ່ງກ່າວຕາມສິດ ແລະ ພາລະບົດບາດຂອງຕົນ ທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ, ຊຶ່ງໂດຍພື້ນຖານແລ້ວ ຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະແມ່ນການຂໍຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງທີ່ດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະມີຜົນສັກສິດ ແລະ ລົງທຶນໃນຂະແໜງການສົ່ງເສີມພິເສດໃນສີ່ກຸ່ມກິດຈະການ ດັ່ງທີ່ທ່ານຮອງນາຍົກລັດຖະມົນຕີໄດ້ສະເໜີມານັ້ນ. ແຕ່ເຖິງຢ່າງໃດກໍດີ, ເພື່ອຮັບປະກັນຄວາມເປັນເອກະພາບ ແລະ ເສີມຂະຫຍາຍບົດບາດຄວາມຮັບຜິດຊອບຂອງບັນດາທ່ານສະມາຊິກສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ສະເໜີນຳບັນຫາດັ່ງກ່າວເຂົ້າພິຈາລະນາໃນກອງປະຊຸມວິສາມັນຄັ້ງນີ້. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອຮັບປະກັນໃຫ້ແກ່ການຊຸກຍູ້ ແລະ ສົ່ງເສີມດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ, ໂດຍມີນິຕິກຳເປັນບ່ອນອີງໃນການຈັດຕັ້ງປະຕິບັດນະໂຍບາຍແນໃສ່ການພັດທະນານິຄົມອຸດສາຫະກຳອະມະຕະ ໃຫ້ມີຄວາມເຂັ້ມແຂງ ແລະ ຂະຫຍາຍຕົວ, ພ້ອມທັງຮັບປະກັນການຄຸ້ມຄອງການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ມອບໃຫ້ລັດຖະບານເອົາໃຈໃສ່ບາງບັນຫາດັ່ງນີ້: ມີກົນໄກຄຸ້ມຄອງການຈັດເກັບລາຍຮັບຈາກການພັດທະນານິຄົມອຸດສາຫະກຳອະມະຕະໃຫ້ຄົບຖ້ວນຖືກຕ້ອງ, ຮັບປະກັນຄວາມໂປ່ງໃສ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ. ໃຫ້ຜູ້ລົງທຶນເຂົ້າໃນນິຄົມອຸດສາຫະກຳອະມະຕະ ນຳທຶນເຂົ້າມາລົງທຶນໃຫ້ບັນລຸຕາມຕົວເລກຄາດໝາຍໃນການດຶງດູດການລົງທຶນໃຫ້ໄດ້ຕາມຈຳນວນທີ່ຜູ້ພັດທະນາເນາະ ກໍຄືຜູ້ລົງທຶນທີ່ເພິ່ນຈະໄດ້ໃຫ້ຄຳໝັ້ນສັນຍາຕໍ່ລັດຖະບານໃນໄລຍະ 7 ປີ. ໃຫ້ຜູ້ລົງທຶນມີການປະກອບສ່ວນໃນການພັດທະນາຂະແໜງອຸດສາຫະກຳ ເປັນຕົ້ນ ອຸດສາຫະກຳປຸງແຕ່ງຢູ່ພາຍໃນ ໂດຍການສ້າງສູນຄົ້ນຄວ້າຖ່າຍທອດຄວາມຮູ້ເຕັກໂນໂລຊີ ແລະ ນະວັດຕະກຳໃໝ່. ພ້ອມກັນນັ້ນ ກໍໃຫ້ມີແຜນການຜະລິດຊິ້ນສ່ວນຢູ່ພາຍໃນປະເທດເຮົາ ເພື່ອທົດແທນການນຳເຂົ້າເທື່ອລະກ້າວ, ເພື່ອຜະລິດສິນຄ້າຢູ່ນິຄົມອຸດສາຫະກຳ ໃຫ້ເປັນຜະລິດຕະພັນທີ່ຜະລິດຢູ່ ສປປ ລາວເນາະ, ອັນນີ້ຂໍໂທດວ່າຄວາມຕ່າງປະເທດຫັ້ນນະ Made in Laos ເນາະ ແທ້ໆ ທີ່ມີມາດຕະຖານທຽບເທົ່າລະດັບສາກົນ. ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຍົກຍ້າຍຈັດສັນຊົດເຊີຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ, ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນທີ່ນິຄົມອຸດສາຫະກຳຕັ້ງຢູ່, ລວມທັງໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານໃຫ້ປະຊາຊົນຢູ່ເຂດອ້ອມຂ້າງນີ້ເນາະ ໃນການນຳໃຊ້ເຕັກໂນໂລຊີໃຫ້ແກ່ແຮງງານດັ່ງກ່າວ. ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ມີການປະສານງານໃນການຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ຂະແໜງການສູນກາງ ແລະ ທ້ອງຖິ່ນດ້ວຍກັນ ຕາມທິດສາມສ້າງເນາະ, ໃຫ້ມີຄວາມໂລ່ງລ່ຽນ, ມີປະສິດທິພາບ ແລະ ມີປະສິດທິຜົນ, ພ້ອມທັງມີການຕິດຕາມ, ກວດກາ ແລະ ປະເມີນຜົນການເຄື່ອນໄຫວລົງທຶນຂອງຜູ້ພັດທະນາ ກໍຄືຜູ້ລົງທຶນ ໃນນິຄົມອຸດສາຫະກຳດັ່ງກ່າວໃນທຸກໆປີ ແລ້ວສະຫຼຸບລາຍງານຜົນການປະເມີນດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດເພື່ອພິຈາລະນາ. ໃຫ້ຜູ້ພັດທະນາ ແລະ ຜູ້ລົງທຶນ ໃຫ້ການຮ່ວມມື ແລະ ປະກອບສ່ວນກັບອົງການປົກຄອງທ້ອງຖິ່ນ ເຂົ້າໃນວຽກງານຮັກສາຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ ພາຍໃນນິຄົມອຸດສາຫະກຳ ແລະ ເຂດອ້ອມແອ້ມໃຫ້ເຂັ້ມງວດ. ທັງໝົດນັ້ນແມ່ນບາງຄວາມເຫັນ ແລະ ຂໍ້ສະເໜີຂອງຄະນະປະຈຳສະພາແຫ່ງຊາດຕໍ່ລັດຖະບານ ກ່ຽວກັບການສະເໜີນະໂຍບາຍສົ່ງເສີມພິເສດພັດທະນານິຄົມອຸດສາຫະກຳໂດຍລວມ, ໂດຍສະເພາະແມ່ນການພັດທະນານິຄົມອຸດສາຫະກຳອະມະຕະ ເພື່ອໃຫ້ກອງປະຊຸມຂອງພວກເຮົາໄດ້ມີການພິຈາລະນາ ແລະ ມີຄວາມເຫັນ. ສຸດທ້າຍນີ້, ເນື່ອງໃນໂອກາດວັນສ້າງຕັ້ງພັກຄົບຮອບ 70 ປີທີ່ຈະມາເຖິງນີ້, ຂໍອວຍພອນໃຫ້ທ່ານປະທານ, ຄະນະປະທານກອງປະຊຸມ, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ບັນດາທ່ານແຂກຜູ້ມີກຽດທຸກທ່ານ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ໄດ້ຮັບຜົນສຳເລັດໃນໜ້າທີ່ວຽກງານອັນມີກຽດທີ່ພັກ, ລັດ, ປະຊາຊົນມອບໝາຍໃຫ້ ແລະ ຂໍອວຍພອນໃຫ້ກອງປະຊຸມຂອງພວກເຮົາຈົ່ງປະສົບຜົນສຳເລັດຕາມລະດັບຄາດໝາຍ. ຂໍຂອບໃຈ.